ຈ່ອຍລາວກໍ ໂອ້ຍ ໄດ້ຍິນອັນລູກເວົ້າ ໄດ້ຍິນນາງແຕເວົ້າເລື້ອຍຢູ່ວ່າ ຖ້າມາຢູ່ບ້ານດົງໝາກງຽວພີ້ກໍຊິເມືອວ່າ ຖ້າຢູ່ໂນນສັນນີ້ບໍ່ເມືອວ່າ ພໍ່ຈ່ອຍລາວເວົ້າ. ແມ່ນ ນ້ອງບໍ່ເມືອ. ຍັງແລ ຊ່ວງນະ ຜູ້ບ້ານເພິ່ນຍັງບໍ່ໃຫ້ອອກເດ້ ເພາະວ່າຍັງມີດິນມີດອນ ແລະເພິ່ນວ່າຈັກໜ້ອຍມັນຊິເວົ້າກັນຍາກ ເພິ່ນວ່າ. ເພິ່ນກໍເລີຍບໍ່ໃຫ້ອອກ. ອໍ ບັດນີ້ສົມມຸດວ່າຂາຍບ້ານປຶບ ຂາຍບ້ານປຶບນີ້ ເຈົ້າຕ້ອງໄປເສຍໝູໃຫ້ທາງນາຍບ້ານ ກັບເສຍເງິນອີກ. ແມ່ນ ເງິນ 500,000 ກັບໝູໂຕໜຶ່ງ. ມີແບບນີ້ກະເນາະ. ຮີດບ້ານເດ້. ອໍ. ຄັບ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດ ແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະ ຄລິບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍເນາະ. ເຂົ້າມາແລ້ວກໍຢ່າລືມກົດໄລກົດແຊພີ່ນ້ອງເອີຍ ກົດຕິດຕາມ. ຍຸງກໍຫຼາຍໆ ພີ່ນ້ອງເນາະ ຊ່ວງນີ້ຝົນກໍຕົກສອງສາມມື້ຊ້ອນ ມັນຍັງມີຍຸງພີ່ນ້ອງ. ຄືວ່າໃນຄລິບນີ້ກໍບ່າວວຽງກໍໄດ້ໂທຫານ້ອງແຕເນາະພີ່ນ້ອງເນາະ ຊິໂທຫານ້ອງແຕ ເພາະວ່າທາງນ້ອງຕຸກໂທມາຄຸຍກັບພໍ່ເພິ່ນວ່າບໍ່ໄດ້ອັນ ຍັງບໍ່ຮູ້ເລື່ອງດັ່ງລາວວ່າທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ໃຫ້ໄປຢູ່ແລ້ວນະພີ່ນ້ອງ. ຖາມນ້ອງແຕເບິ່ງກ່ອນພີ່ນ້ອງເອີຍເນາະ ທາງນ້ອງແຕວ່າແນວໃດ. ຈັ່ງໃດກໍຝາກ FC ເຂົ້າມາເບິ່ງມາຊົມ ແລ້ວກໍຢ່າລືມກົດໄລກົດແຊໃຫ້ບ່າວວຽງພີ່ນ້ອງ ເປັນກຳລັງໃຈໃຫ້ທຸກໆຄລິບພີ່ນ້ອງເອີຍເນາະ. ແລກປ່ຽນຄວາມຄິດຄວາມເຫັນກັນພີ່ນ້ອງເອີຍ ຖ້າວ່າບໍ່ຖືກບໍ່ຕ້ອງກໍຕ້ອງກາບຂໍໂທດຂໍອະໄພ ໄປຟັງກັນເລີຍເນາະພີ່ນ້ອງເນາະ ໃນຄລິບນີ້ພີ່ນ້ອງເອີຍເນາະ. ແມ່ນ ເພິ່ນພາເພິ່ນຊິຂາຍແລ້ວ ແຕ່ຜູ້ໃຫຍ່ເພິ່ນໃຫ້ໄປອັດຮົ້ວໄວ້ຊື່ນະ. ອໍ ເພິ່ນຊິຂາຍແລ້ວ. ແມ່ນ. ເພິ່ນຊິຂາຍແລ້ວໄປອັດຮົ້ວໄວ້. ບໍ່ ຢ້ານຍັງບໍ່ມີຄົນເຂົ້າໄປເບິ່ງແຫຼະ ເພິ່ນໃຫ້ບ່າວໂອລິໄປອັດຮົ້ວໄວ້. ອໍ ອັດຮົ້ວປິດໄວ້ເລີຍນີ້ບໍ່? ກໍບໍ່ຮູ້ນຳເພິ່ນເດ້ ເພາະວ່າອັນນີ້ກໍໄດ້ຍິນແຕ່ບ່າວໂອລິເວົ້າ. ອໍ ລາວໂທຫາເຈົ້າບໍ່? ແມ່ນ ລາວໂທມາຫາ ແລ້ວກໍແມ່ເພິ່ນກໍບອກແດ່. ບັດນີ້ເພິ່ນຊິມາຊື້ຢູ່ໝ່ອງເກົ່າ ອັນດິນເກົ່າຊຸມເຈົ້າຢູ່ເຮືອນເອື້ອຍນາງບໍ່? ແມ່ນ ເພິ່ນວ່າຊິຊື້ຢູ່ຫັ້ນ ຄັນແມ່ນວ່າແມ່ນາງເພິ່ນຊິຂາຍຫັ້ນນະ ແມ່ນວ່າເພິ່ນຊິອັນນັ້ນ ເພິ່ນວ່າ. ອໍ ຊຸມເຈົ້າເອງກະ ເຈົ້າເອງກະຍັງບໍ່ໄດ້ອັນຖາມລາວຈັກເທື່ອບໍ່ ທາງເອື້ອຍນາງ? ໄດ້ຍິນແຕ່ຕອນນັ້ນເພິ່ນວ່າ ແມ່ນວ່າມີເງິນແລ້ວກະມາໄຖ່ເອົາກະໄດ້ ເພິ່ນວ່າແນວນີ້ຫັ້ນນະ. ຖ້າວ່າເຮົາມີເງິນເຮົາຢາກໄຖ່ຄືນ ແຕ່ວ່າ ແຕ່ຕ້ອງເສຍອັນຄ່າໂຕເພິ່ນ ອັນນັ້ນໂຕ 3000 ຫັ້ນເນາະ. ແມ່ນ. ອໍ ຄັນແມ່ນວ່າໄລ່ນັ້ນກະປະມານ 35,000 53,000 53,000 ເພາະວ່ານ້ອງຂາຍກະ 50,000 ເດ້. ຄ່າເຊັນຜູ້ບ້ານ 3000 50,000 ເນາະ ອັນຂາຍດິນຕອນນັ້ນເນາະ. ແມ່ນ 50,000 ຄ່າເຊັນຜູ້ບ້ານກະ 3000 ຫັ້ນນະ. ໂອ້ ພໍ່ຈ້ອຍວ່າ ຂ້ອຍໄດ້ຍິນລາວເວົ້າວ່າ ຄຳວ່າມາຢູ່ບ້ານດົງໝາກງຽວນັ້ນ ຄຳວ່າເພິ່ນຊື້ໃຫ້ຢູ່ບ້ານດົງໝາກງຽວນັ້ນ ເຈົ້າຊິກັບມາພີ້ບໍ່? ເຈົ້າຊິຢູ່ບໍ່? ຢູ່ດົງໝາກງຽວນະ? ແມ່ນ. ແມ່ນ ຢູ່ດົງໝາກງຽວຫັ້ນແຫຼະ ມັນຈັ່ງໃກ້ພໍ່ແດ່ ແນວນີ້ຫັ້ນນະ. ຢູ່ໄປທາງ ບໍ່ຢາກຢູ່ທາງໃໝ່ແລ້ວ ນ້ອງກໍຢາກກັບມາຢູ່ບ້ານຄືເກົ່າຫັ້ນນະ. ອໍ ຢາກມາຢູ່ບ້ານຕົວເອງ. ແມ່ນ. ຢາກມາຢູ່ບ້ານຕົວເອງຄືເກົ່າ. ອໍ ນ້ອງອັນມິກຊິມານຳບໍ່ ສົມມຸດເຈົ້າມາ? ກໍບໍ່ຮູ້ນຳເພິ່ນເດ້. ນ້ອງບອຍບໍ່? ນ້ອງບອຍບໍ່? ຄືນ້ອງບອຍຜົວເຈົ້າເນາະ? ແມ່ນ. ນ້ອງບອຍ ໄດ້ລົມກັນຢູ່ບໍ່ຊະກັບຜົວ? ເພິ່ນກໍເມືອ ເພິ່ນວ່າຊິເມືອຫັ້ນ ອັນນີ້ທາງອັນນີ້ເລີຍວ່າ ເອີ ເມືອເລີຍ ແມ່ນວ່າເຈົ້າບໍ່ເມືອຊິວ່າໃດ. ແຕ່ວ່າເຈົ້າບໍ່ໄດ້ລົມກັບເອື້ອຍນາງເນາະ? ບໍ່ ເພາະວ່າຊ່ວງນີ້ບໍ່ໄດ້ແຊັດນຳກັນ ແລ້ວມັນບໍ່ເຫັນເຟສຫັ້ນນະ. ອໍ ສົງໄສວ່າ ສົມມຸດວ່າ ຄືທາງເບົາດີລາວໄປອັດພຸ້ນໄວ້ມື້ນີ້ນັ້ນ ແລ້ວລາວມາຖ່າຍດິນຢູ່ບ້ານດົງແງວອີກ. ແມ່ນ ຫາກບອກເພິ່ນວ່າ ເພິ່ນຢາກຮູ້ວ່າມັນມີຈັກແມັດຈັກແມັດຫັ້ນນະ ກໍເລີຍບອກເພິ່ນວ່າ ໄປເບິ່ງໃບຕາດິນນຳແມ່ນາງເດີ ອັນນີ້ກໍບໍ່ຮູ້ຄືກັນ. ອໍ ແທກໃໝ່ບໍ່? ບໍ່ ກະດິນແຕ່ເກົ່າຫັ້ນແຫຼະ. ແຕ່ນ້ອງບໍ່ຮູ້ເດ້ວ່າຈັກແມັດຈັກແມັດຫັ້ນນະ. ກະຍັງໄຄຢູ່ ເຮົາສົມມຸດວ່າເຮົາມາຊື້ຄືນຢູ່ຫັ້ນ ກະມັນມີເຮືອນເກົ່າຊຸມເຈົ້າ ແລ້ວມັນມີບ່ອນພັກບ່ອນເຊົາ ໄຄຢູ່. ແມ່ນ ເພິ່ນວ່າ ຄັນແມ່ນວ່າ ແລ້ວເພິ່ນຊິປັບປຸງໃຫ້ໃໝ່ຫັ້ນນະ ເປັນເຮືອນ ຫຼືແບບໂຕໃດມັນດອກ ເພິ່ນກໍຊິເອົາອອກໃຫ້ຫັ້ນນະ. ອໍ ເພິ່ນຊິປ່ຽນ ປັບແປງໃຫ້ໃໝ່ເບິດເນາະ. ແມ່ນ ແລ້ວກໍຕາລາງເພິ່ນກໍຊິເທຕາລາງຫັ້ນເດ້ ໃຫ້ມັນມີຫວ່າງນັ່ງ ຫວ່າງຫຍັງ. ຢ້ານເພິ່ນເຮັດຄືອັນ ຄ້າຍໆແບບວ່າເຮືອນໄມ້ນະ ແຕ່ວ່າທາງພື້ນມັນນີ້ເທປູນ. ແມ່ນ. ອໍ ອັນນີ້ກໍນ້ອງກໍໄດ້ຍິນບ່າວອຸລິເວົ້າຫັ້ນນະ. ອໍ ເພິ່ນເລົ່າໃຫ້ເຈົ້າຟັງ. ແມ່ນ. ອໍ ແຕ່ບັດນີ້ນະໄປລັອກໄປຫຍັງໄວ້ເຮືອນນະ? ໂອ້ຍ ລັອກແຕ່ເຫິງແລ້ວ ຊຸມເພິ່ນຜູ້ລັອກ. ໃຜລັອກ? ຊຸມເຂົາຕຸກຫັ້ນເດ້ ຜົວຕຸກຫັ້ນເດ້ ມື້ຖ່າຍຄລິບ ໃນຄລິບບ່າວອຸລິບໍ. ອໍ ຈັ່ງວ່າຂ້ອຍບໍ່ໄດ້ເຂົ້າໄປເບິ່ງຄລິບພໍປານໃດ ບໍ່ໄດ້ນະ ເຫັນແຕ່ໃນຄລິບວ່າ ເຫັນລາວໄປຖ່າຍຢູ່ບ່ອນເຮືອນເກົ່າ ອັນຂ້າງເຮືອນເອື້ອຍນາງ ເຮືອນເຈົ້າ ເຮືອນເກົ່າຫັ້ນແຫຼະວ່າ ອັນເພິ່ນຊິມາຊື້ຢູ່ນີ້ ອັນນີ້ແຫຼະ ກໍເລີຍວ່າ ນ້ອງແຕຂາຍໄດ້ແລ້ວບໍ່ ຄືວ່າຊິມາຊື້ຢູ່ນີ້ຫັ້ນນະ. ກໍແມ່ນວ່າເພິ່ນວ່າເພິ່ນກໍສະເໜີມານະ ແມ່ນັ້ນກໍຄືແມ່ນວ່າຂາຍຢູ່ນັ້ນໄດ້ ແລ້ວໄປຊື້ຢູ່ວັງເກົ່າເນາະລູກ. ມັນກໍດີໄດ໋ນ້ອງແຕ ມັນໃກ້ຟືນໃກ້ໄຟເນາະ. ແມ່ນ ເຮົາກໍພໍໄດ້ເຂົ້າຟືນເຂົ້າໄຟແດ່. ເວົ້າງ່າຍກໍແມ່ນວ່າໄດ້ອີ່ນັ້ນນະ ອີ່ຫຍັງເພິ່ນຊິເຮັດໃຫ້ໃໝ່ເບິດນະ. ນາງສາງເພິ່ນກໍຊິແປງໃຫ້ໃໝ່ແນວນີ້ຫັ້ນນະ. ກໍຕ້ອງໂທຖາມເບິ່ງເອື້ອຍນາງອີກ ຄືໄດ້ຍິນແຕ່ຈ້ອຍພໍ່ເຈົ້າເວົ້າວ່າ ມັນເປັນດິນຂອງນ້ອງລາວບໍ່ທີ່ຊື້ນະ? ແມ່ນ ດິນຂອງນ້ອງລາວຫັ້ນ ມື້ນັ້ນລາວກໍເວົ້າວ່າ ຄັນແມ່ນວ່າຢາກໄດ້ຄືນກໍມາໄຖ່ເອົາ ລາວວ່າ. ຄັນແມ່ນວ່າບໍ່ໄດ້ຢູ່ນັ້ນ ເພິ່ນກໍຊິໄປຫາໝ່ອງໃໝ່ໃຫ້ ແນວນີ້ບໍ່ຈັກ. ອໍ ມັນຫາກຍັງມີຫຼາຍບ່ອນຢູ່ເນາະ ແຖວນັ້ນເນາະ ດິນວ່າງ ດິນນັ້ນນະ. ເວົ້າງ່າຍໆວ່າມັນໄຄກວ່າຢູ່ພຸ້ນຫຼາຍເທົ່ານະ ເພາະວ່າມັນໃກ້ໄຟໃກ້ຫຍັງ ເຮົາລົງຟືນລົງໄຟມັນກໍຊິບໍ່ເປືອງເງິນ. ແມ່ນ ກໍແມ່ນວ່າເມືອຢູ່ພຸ້ນກະຄືຜູ້ບ້ານເພິ່ນເວົ້າຫັ້ນແຫຼະ ໂອ້ ຜູ້ກໍບໍ່ຢາກໃຫ້ມາປານໃດແລ້ວ ເພິ່ນວ່າມັນກະຊອກກະຍາກແນວນີ້ຫັ້ນນະ. ເຈົ້າໂທຫານາຍບ້ານບໍ່? ແມ່ນ ກໍໄດ້ລົມກັນ ໄດ້ລົມກັນແດ່. ອໍ ເພິ່ນບໍ່ຢາກໃຫ້ເຈົ້າເມືອ. ແມ່ນ ເພິ່ນຢ້ານມີບັນຫາອີກຄືເກົ່າຫັ້ນນະ. ເພິ່ນກໍເລີຍວ່າ ໂອ້ ຂາຍອອກ ຜູ້ກໍດີໃຈນຳ ເພິ່ນວ່າ. ອໍ ບ່ອນໃໝ່ ຜູ້ກໍດີໃຈນຳ. ຄືວ່າທາງນາຍບ້ານມາຫຍັງນີ້ ໄດ້ຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນແລ້ວເນາະ? ແມ່ນ ໄດ້ຄຸຍແລ້ວ. ຖ້າເພິ່ນຊື້ໃຫ້ໃໝ່ອະດີ ບາດນີ້ຊຸມເຈົ້າຈະໄປຂາຍໄດ້ບາດນີ້? ກະຂາຍບໍ່ໄດ້ຄືເກົ່າ ມັນກະຕົກເປັນດິນອັນນັ້ນຄືເກົ່າຫັ້ນນະ. ອັນໃດຍັງວ່າບັດໄປຫັ້ນໄປນີ້ ດຽວພາກັນຂາຍຄືແຕ່ກີ້ ບໍ່ໄດ້ເດ້. ເພາະວ່ານັ້ນກະບໍ່ແມ່ນວ່ານ້ອງຢາກຂາຍເດ້ ເຮົາກໍຮູ້ແບບ ເຮົາກໍເວົ້າຫຍັງບໍ່ໄດ້ເນາະ ເວົ້າຫຼາຍໄປພໍ້ໂຕເອງອັນນີ້ຫັ້ນນະ. ມັນຄາ ເວົ້າງ່າຍໆຊະ ມັນຂະມັງເນາະ. ແມ່ນ ມັນຄາເລີຍ ຈັກຊິໄປທາງໃດ. ນີ້ບໍ່ຈັກຄວາມເຮັດເນາະ. ບໍ່ເລີຍ ຄັນແມ່ນວ່າຊິບອກພໍ່ ໂອ້ຍ ຊິວ່າໄດ້ແຫຼະ ລູກບອກພໍ່. ໄຄຢູ່ດອກ ຄຳໄດ້ຢູ່ໝ່ອງເກົ່າ ມັນກະໃກ້ກັນຫຼາຍຄົນເດ້ ຢູ່ແຖວນັ້ນມັນກະມີເຮືອນຫຼາຍເດ້. ແມ່ນ ມັນກະຫ່າງຈາກທາງໃຫຍ່ບໍ່ໄດ້ໄກປານໃດ ສົມມຸດວ່າເຮົາໄປໃນເມືອງໃນຫຍັງກະ ມັນກະໃກ້ກວ່າທາງຊຸມເຈົ້າຢູ່ພຸ້ນອີກ ເວົ້າງ່າຍໆຊະ. ແມ່ນຫັ້ນແຫຼະ. ມັນກະໃກ້ທາງພຸ້ນຫຼາຍກວ່າ. ເຮັດຫຍັງດຽວນີ້? ກຳລັງມາແຕ່ຫ້ວຍ. ມາແຕ່ຫ້ວຍ? ໂດຍ. ໄປຫຍັງຫ້ວຍ? ໄປເບິ່ງຈຸເພິ່ນມຸດປາ. ອໍ ໄປລົງປາ ໄດ້ບໍ່? ໝານບໍ່? ບໍ່ນະ ໄປກະຄ່ຳເລີຍ. ແບບຫາຢູ່ຫາກິນຄືກັນທາງນັ້ນກໍເນາະ ແບບບໍ່ໄດ້ຄ່ອຍນັ້ນປານໃດ. ແມ່ນຫັ້ນແຫຼະ. ໂອ້ຍ ຄຸມື້ນີ້ນ້ອງແຮ່ງບໍ່ໄດ້ໄປໃສ ແຮ່ງບໍ່ໄດ້ໄປຫາເງິນຫາຄຳ ນີ້ກໍໄປຫາ ທາງອັນຜົວເຈົ້າເດ້ຊະ ທາງນ້ອງອັນບອຍເດ້ຊະ ເພິ່ນເຮັດຫຍັງຊະ? ເພິ່ນກໍ ວຽກເບິດ. ແມ່ນ. ເພິ່ນນີ້ລະຊິໄປພັດໄກບັດ. ເຂົ້າມາຢູ່ບ້ານດົງໝາກແງວກໍໃຫ້ລາວຫາເຮັດວຽກເຮັດງານແຖວນີ້ ຕັດອ້ອຍຕັດຫຍັງຫັ້ນນະ ຄັນມີອ້ອຍກໍເບິດອີກເຜື່ອມາ. ຈັກຊິຫາຫຍັງແດ່ ຄັນແມ່ນວ່າເມືອຢູ່ພຸ້ນກະ. ບັດອ້າຍເຈົ້າຜູ້ອັນຢູ່ບ້ານດົງໝາກແງວ ລາວໄປຢູ່ນຳໃຜຊະ ນ້ອງເຕ? ລາວຢູ່ເຮືອນອ້າຍໝານຕິ ນ້ອງກໍບໍ່ຮູ້ກັນ ເພາະວ່າເພິ່ນບໍ່ມີໂທລະສັບ. ອໍ ລາວຢູ່ເຮືອນອ້າຍໝານ. ເພິ່ນກໍບໍ່ມີໂທລະສັບຫັ້ນນະ. ອໍ ອ້າຍໝານ ອັນອ້າຍໝານຂາກຸ້ນ ຜູ້ເພິ່ນພາພໍ່ເຈົ້າໄປເຮັດຊາເລ້ງຫັ້ນນະຫວາ? ແມ່ນໆ. ເວົ້າງ່າຍໆວ່າໄປເລີຍເນາະ. ແມ່ນ. ແຕ່ວ່າອັນລາວ ຄ່າອັນເຂົາເອື້ອຍນາງຊື້ນີ້ ລາວບໍ່ໄດ້ນອນຢູ່ຫັ້ນເນາະ ດຽວນີ້ເນາະ. ກໍບໍ່ຮູ້ເດ້ ເທື່ອເພິ່ນກໍຂຶ້ນໄປນອນຕິ ເພິ່ນກໍຂຶ້ນໄປນອນຢູ່. ອໍ ເພາະວ່າເຈົ້າຂອງເຂົາຍັງບໍ່ໄດ້ມາ. ແມ່ນ. ໄດ້ລົມກັນກັບທາງນາຍບ້ານນາຍຫຍັງແລ້ວ ເພິ່ນກໍເປັນຫ່ວງຄວາມປອດໄພເຮົາແດ່ ນາຍບ້ານກໍເນາະ. ແມ່ນ ເພິ່ນກໍເປັນຫ່ວງ ຊິສະດວກສະບາຍຂອງຊຸມເຈົ້າເອງຫັ້ນແຫຼະ. ມາພີ້ກະ ຄັນມາພີ້ຜົວກໍຊິມານຳ ຄັນຢູ່ບ້ານດົງແງວນີ້ ຄັນຢູ່ພຸ້ນຜົວກໍຊິບໍ່ຢາກມາ. ເບິ່ງນີ້ ເບິ່ງເຈົ້ານີ້ ນ້ອງກໍບໍ່ຢາກພາເມືອອີກຫັ້ນນະ. ປູ່ຍ່າເດ້ ເພິ່ນວ່າແນວໃດ ໄດ້ລົມກັບເພິ່ນຢູ່ບໍ່ ສົມມຸດຫັ້ນນະ? ກະຍັງ ບໍ່ລົມຊ້ຳ. ບໍ່. ລອງເສີບໆຖາມເບິ່ງເພິ່ນຈັກໜ່ອຍ ມີແຕ່ເວົ້າວ່າຊິມາ ຊິມາ ໂອ້ ຊຸມສູເມືອລະ ໃຜຊິຢູ່ນຳກູ ມັນກະງຽບເຫງົາແລ້ວ. ນັ້ນແຫຼະ ເພິ່ນມີລູກຈັກຄົນ ປູ່ຍ່າເຈົ້າ? ເພິ່ນກະຍັງມີລູກຊາຍຫຼ້າເພິ່ນແດ່ກັບປ້ານີ້ເດ້ຢູ່ ຈັກໜ່ອຍກະຜູ້ຢູ່ໄທກະມາອີກ. ຫຼາຍຄົນພໍແລ້ວຢູ່ຫັ້ນກະ. ໂອ້ຍ ຕອນນີ້ຄັນແມ່ນວ່າບໍ່ໄດ້ໄລ່ຜູ້ຢູ່ໄທກະມີເຈັດຄົນເລີຍ ຢູ່ໃນເຮືອນນີ້. ອໍ ເຈັດຄົນພຸ້ນ. ເຫັນນັ້ນພໍ່ເຈົ້າເວົ້າວ່າ ເຫັນພໍ່ເຈົ້າເວົ້າວ່ານາງຕຸກໂທໄປຫຼິ້ນນຳຢູ່ເຫິງເຕີບມື້ນີ້ລາວວ່າ. ບັດນ້ອງໂທມີກະຕິດສາຍ ຈັກເປັນຫຍັງ. ໂທຂອງໃຜ? ໂທທາງເພື່ອນຕຸກແລະໂທເຟສຕຸກນະ. ອໍ ໂທຕອນວ່າຊິໂທກັບໄປຫາບ່າວນີ້ກະໂທແລ້ວຕິດສາຍ ຂະໜາດໂທທ່ຽງຄືນຍັງວ່າຕິດສາຍ ເອົາແລ້ວເປັນຫຍັງເດ້ວະ. ດຽວເຂົາຈຳກັດໄວ້ບໍ່ຈັກ. ຈັກເດ້ ບໍ່ວ່າເດີ ຊິຕິດສາຍຕິດ ແຕ່ວ່າ ໂທ ແຕ່ວ່າຜູ້ນີ້ກໍເລີຍວ່າ ໄດ້ຍິນລາວເວົ້າວ່າ ບໍ່ໄດ້ເວົ້າຫຍັງ ລາງເທື່ອນ້ອງຕຸກເວົ້າງ່າຍໆວ່າ ຄືຍັງບໍ່ຮູ້ໂຕວ່າບໍ່ໄດ້ຂຶ້ນໄປ ເພິ່ນບໍ່ໃຫ້ຂຶ້ນໄປຢູ່ພຸ້ນແລ້ວນະ. ຕອນແລງນີ້ແຫຼະ ພໍ່ບ້ານເພິ່ນຊິໄປບອກ. ອໍ ບໍ່ແລງນີ້ພໍ່ບ້ານເພິ່ນຊິໄປບອກເນາະ. ແມ່ນ. ເພາະວ່າລາວຍັງບໍ່ຮູ້ໂຕເດ້ຕອນນີ້. ພໍ່ບ້ານເພິ່ນໄປບອກຕອນແລງ. ອໍ ບ້ານໄປບອກເພິ່ນ. ນີ້ແຫຼະ ຄັນເພິ່ນຂາຍໄຮ່ຂາຍຫຍັງກໍດີໃຈນຳຊຸມເຈົ້າ ຊິໄດ້ມາຢູ່ບ່ອນໃໝ່. ທາງພໍ່ຈ້ອຍລາວກໍ ໂອ້ຍ ໄດ້ຍິນອັນລູກເວົ້າ ໄດ້ຍິນນາງແຕເວົ້າເລື້ອຍຢູ່ວ່າ ຖ້າມາຢູ່ບ້ານດົງໝາກແງວພີ້ກໍຊິເມືອວ່າ ຖ້າຢູ່ໂນນສັນນີ້ບໍ່ເມືອວ່າ ພໍ່ຈ້ອຍລາວເວົ້າ. ແມ່ນ ນ້ອງບໍ່ເມືອ. ຖ້າແມ່ນວ່າຢູ່ບ້ານໂຕເອງ ເມືອດົງໝາກແງວນະ. ຄັນແມ່ນວ່າອອກໄປພຸ້ນ ນ້ອງກໍໄດ້ເສຍໝູໃຫ້ເພິ່ນອີກໄດ໋ນີ້. ອອກແຕ່ໃສ? ໝູໂຕໜຶ່ງກັບເງິນ 500,000 ໄດ໋ນີ້. ອອກແຕ່ໃສ? ອອກຮີດອອກຄອງເດ້ ອອກຮີດອອກຄອງບ້ານໂນນສັນເດ້. ອອກບ້ານດົງໝາກແງວນະ. ອອກຈາກບ້ານໂນນສັນ ແລ້ວກໍຊິໄດ້ເຂົ້າບ້ານດົງໝາກແງວນີ້. ເອົ້າ ວ່າຈະອອກໄປແຕ່ດົນນະ ຍັງບໍ່ໄດ້ອັນນັ້ນບໍ່? ຍັງແຫຼະ ຊ່ວງນັ້ນພໍ່ບ້ານເພິ່ນຍັງບໍ່ໃຫ້ອອກເດ້ ເພາະວ່າຍັງມີດິນມີດອນ ແລະເພິ່ນວ່າຈັກໜ້ອຍມັນຊິເວົ້າກັນຍາກ ເພິ່ນວ່າ. ເພິ່ນກໍເລີຍບໍ່ໃຫ້ອອກ. ອໍ ບັດນີ້ສົມມຸດວ່າຂາຍບ້ານປຶບ ຂາຍບ້ານປຶບນີ້ ເຈົ້າຕ້ອງໄປເສຍໝູໃຫ້ທາງນາຍບ້ານ ກັບເສຍເງິນອີກ. ແມ່ນ ເງິນ 500,000 ກັບໝູໂຕໜຶ່ງ. ມີແບບນີ້ກະເນາະ. ຮີດບ້ານເດ້. ອໍ ຕ້ອງໄດ້ເສຍ ຮີດບ້ານ ເງິນ 500,000 ກັບໝູໂຕໜຶ່ງ. ແມ່ນ ເພາະວ່າຕອນນ້ອງເຂົ້ານະ ນ້ອງເງິນ 50 ໄກ່ໂຕໜຶ່ງ ເຫຼົ້າກ່ອງໜຶ່ງ. ອໍ ຕອນເຂົ້ານີ້ບໍ່ໄດ້ເສຍຫຼາຍ? ບໍ່ ບໍ່ໄດ້ເສ ບວ່າລູກແບບໄປຄອບຜີສາງນາງໄມ້ ເພິ່ນຊື່ໆ ແລ້ວພັດເຂົ້າຮີດເຂົ້າຄອງແນວນີ້. ບາດມາບ້ານດົງໝາກແງວເດ້ ສົມມຸດວ່າຊຸມເຈົ້າມາລະບ້ານດົງໝາກແງວນີ້ໄດ້ເຊຍບໍ່? ນ້ອງກໍໄດ້ເຂົ້າໃໝ່ບັດ. ເຂົ້າໃໝ່ໄດ້ເຊຍບໍ່? ກໍໄດ້ເຊຍຫັ້ນແຫຼະ. ບັດອອກແລ້ວກໍເຊຍອີກ ສົມມຸດຫັ້ນນະ. ແມ່ນ ອອກກໍເຊຍອີກ. ເພາະວ່າທຳອິດຊ່ວງວ່າພໍ່ເຮັດໃບສຳມະໂນຄົວນະ ທຳອິດນ້ອງວ່າຊິໄດ້ເຮັດໃບສຳມະໂນຄົວຕ່າງຫາກ ແລ້ວກໍບໍ່ໄດ້ເຮັດຊ້ຳ ແລ້ວກໍພໍ່ເຮັດ ມີກໍຂຶ້ນຊື່ ຕຸບນີ້ກໍຍັງບໍ່ໄດ້ມີໃນໃບສຳມະໂນຄົວ ມີກໍຊື່ອ້າຍຊື່ໆ ເພາະວ່າທຳອິດວ່າຊິພາກັນອອກໃບສຳມະໂນຄົວເດ້. ຊິມີແຕ່ຊື່ອ້າຍເຈົ້າກັບຊື່ພໍ່ຢູ່ຫັ້ນ. ແມ່ນ. ຊື່ຊຸມເຈົ້ານີ້ບໍ່ໄດ້ມີ? ຍັງ. ວ່າຢູ່ ພໍ່ຈ່ອຍມື້ນັ້ນເຂົາໂທມາຖາມລາວວ່າ ຕອນຊ່ວງເລືອກຕັ້ງນະວ່າຊິເລືອກຢູ່ເຂດໃດ ເຂດໃດ ທາງເຈົ້າໜ້າທີ່ເພິ່ນໂທຖາມ ມັນມີຊື່ມີຫຍັງຢູ່ໃນເຂດນັ້ນເນາະ. ແມ່ນຫັ້ນແຫຼະ. ໄດ້ຫຍັງກິນແລງ? ບໍ່ຮູ້ເດ້. ບໍ່ໄດ້ຈັກດີ້ປານະ? ບໍ່ ມັນບໍ່ມີ. ອໍ ຄືເພິ່ນມຸດບໍ່ໄດ້ມື້ນີ້. ມີແຕ່ວ່າໃຫ້ເພິ່ນຂາຍໄລ່ ພາວະນາວ່າໃຫ້ເພິ່ນຂາຍໄລ່ ຕັ້ງເທື່ອພໍໄດ້ມາຢູ່ບ່ອນໃໝ່ບ່ອນຫຍັງ. ໂດຍ ມື້ນີ້ໄປຖ່າຍຄລິບທາງໃດມື້ນີ້? ມື້ນີ້ອ້າຍບໍ່ໄດ້ອອກໄປອັນນັ້ນ ໄປອັນບຸນຢູ່ບ້ານບ່າວລາວພາເພີນ ບຸນບ້ານ ບ້ານເມຍລາວ. ອໍ ບ້ານໂນນຮັງ ເພາະວ່າເພິ່ນໃສ່ຊອງໃສ່ຫຍັງແຫຼະ ໄປສົ່ງຊອງສົ່ງຫຍັງເພິ່ນ ແລ້ວກະມັນໄກແດ່ກັບທາງບ້ານພໍ່ຈ່ອຍຢູ່ ກະເລີຍບໍ່ໄດ້ແລ່ນຂຶ້ນໄປ ຄັນໄປກະ ມື້ວານນີ້ຊ່ຳນີ້ຍັງບໍ່ໄດ້ມາ ເພື່ອຊິຮອດ ມັນໄກຮະ ຝົນຕົກແດ່ມື້ວານນີ້ ຝົນຕົກບໍ່ທາງພຸ້ນມື້ວານ? ຕົກບໍ່ແຮງກັບມັນຄຶ້ມ. ອັນນີ້ກໍເລີ່ມຄຶ້ມມາອີກແລ້ວເດ້. ໂດຍ ບັດນີ້ທາງນາຍບ້ານເພິ່ນຊິເປັນຄົນບອກເຂົາເອງ ເຄຍເອງເນາະ. ແມ່ນ ເພາະວ່າແມ່ເພິ່ນບອກໃຫ້ນາຍບ້ານໄປເຄຍເອງ. ໂດຍ ມັນກະດີແລ້ວ ມັນຈັ່ງບໍ່ໄດ້ໂສ້ ເຄຍແລ້ວກະ ເລື່ອງມັນກະຊິໄດ້ຈົບໆໄປ. ແມ່ນເລີຍ ໃຜກໍແບບຢາກເວົ້າງ່າຍແບບບໍ່ໃຫ້ມັນມີເລື່ອງມີລາວກັນນະ ເວົ້າເນາະ ສົມມຸດເນາະ ຄັນແມ່ນວ່າຕຸກບໍ່ເປັນພັງເປັນພາຍກັບທັງຜົວເພິ່ນເນາະ. ໂດຍ ສົມມຸດຫັ້ນ ກໍເມືອຢູ່ໄດ້ ຄັນແມ່ນວ່າເມືອກັບລູກເພິ່ນຫັ້ນນະ. ເວົ້າເລື່ອງອະນາຄົດເນາະ ສົມມຸດວ່ານ້ອງຕຸກລາວບໍ່ເປັນຝັ່ງເປັນຝານີ້ ກັບເມືອຢູ່ຊຸມເຈົ້າກໍຢູ່ໄດ້ຄືເກົ່າ? ຢູ່ໄດ້ ກໍບໍ່ຖິ້ມນ້ອງຖິ້ມນຸ່ງ ກໍເມືອຢູ່ໄດ້. ຖ້າແມ່ນວ່າເພິ່ນເປັນຝັ່ງເປັນຝາ ເຮົາກໍດີໃຈນຳຫັ້ນນະ. ຖ້າແມ່ນວ່າເຮັດຈັ່ງໃດກໍບໍ່ເປັນຄອບເປັນຄົວແຫຼະ ແຕ່ກໍຊິແຍກທາງກັນຢູ່ ກໍເມືອຢູ່ບ້ານຢູ່ເມືອງເຮົາກໍໄດ້ຄືເກົ່າ ກໍບໍ່ໄດ້ແມ່ນວ່າຊິປະນ້ອງຫັ້ນນະ. ອໍ ໂດຍ ແລ້ວສະ ຊັ້ນໂຕນີ້ແລ້ວສະເດີ ອ້າຍຖາມຂ່າວເບິ່ງຊື່ໆດອກ ຄືວ່ານັ້ນ ກໍເລີຍດີແລ້ວ ອັນທາງນາຍບ້ານເພິ່ນເປັນຄົນໄປບອກໄປຫຍັງ ສົມມຸດວ່າໃຫ້ຢູທູບໄປບອກນູ້ນນັ້ນນີ້ນີ້ ເຂົາເຈົ້າຊິບໍ່ເຊື່ອອີກ. ໂດຍ ແມ່ນ. ເຂົາເຈົ້າຊິບໍ່ເຊື່ອອີກ ໂອ້ ຊຸມສູເປັນໃຜຄືມາເວົ້າແນວນັ້ນແນວນີ້ ຊິນັ້ນອີກ ອັນນີ້ທາງນາຍບ້ານນາຍຫຍັງເພິ່ນໄປບອກແລ້ວ ເຂົາກໍອາດຊິຮູ້ໂຕແຫຼະ ມັນຊັດເຈນ ມັນແຈ້ງ ກໍຖືວ່າໂອເຄແລ້ວ ຜູ້ໃຫຍ່ເພິ່ນເຮັດຖືກແລ້ວລະ. ໂດຍ ໂດຍ. ຜູ້ໃຫຍ່ເພິ່ນເຮັດຖືກແລ້ວ ມັນຈັ່ງ ເຮົາຈັ່ງຊິບໍ່ໄດ້ກັງວົນຫຍັງ ເວົ້າງ່າຍໆຊະ. ໂດຍ ແມ່ນຫັ້ນແຫຼະ. ໂດຍ ເອົາ ມີແຕ່ວ່າມື້ໜ້າມື້ໃນ ດຽວອ້າຍຊິໂທຫຼິ້ນນຳໃໝ່ເດີ. ໂດຍ ໂດຍ. ໂອເຄ ໂອເຄ ສະບາຍດີນ້ອງແຕ. ໂດຍ ສະບາຍດີ. ໂດຍ ນ້ອງເອີຍເນາະ ພໍດີທາງອັນ ຕອນແລກບ່າວວຽງກໍໂທຖາມຂ່າວໆແດ່ພີ່ນ້ອງເນາະ ບາງເທື່ອບາງທີນັ້ນນີ້ກໍເຮັດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ ພີ່ນ້ອງເອີຍເນາະ ກະເປັນການດີ ທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດຖືກ ພີ່ນ້ອງເອີຍເນາະ ເຮັດຖືກຕ້ອງ ມີແຕ່ວ່າເພິ່ນຄຸຍກັນເອງກັບທາງຜູ້ເຈົ້າຂອງເງິນເພິ່ນເນາະ ພີ່ນ້ອງເນາະ ເພິ່ນຄຸຍກັນເອງ ແລ້ວກະຖ້າວ່າໄດ້ມາຊື້ຢູ່ບ້ານດົງໝາກແງວຫັ້ນນະ ເຮົາກໍດີໃຈນຳ ພີ່ນ້ອງເອີຍເນາະ. ມັນຢາກຊິໄດ້ຫາຍເປັນຫ່ວງຄວາມກັງວົນນູ້ນນັ້ນນີ້ແຫຼະ ພີ່ນ້ອງເອີຍເນາະ. ຕາມທີ່ FC ກະເຂົ້າໃຈຢູ່ດອກ ພີ່ນ້ອງເອີຍເນາະ FC ຫຼາຍຄົນເພິ່ນກະເຂົ້າໃຈຢູ່ດອກ ຖ້າວ່າມັນບໍ່ຄັກບໍ່ແນ່ແຫຼະ FC ກະຍັງເປັນຫ່ວງ ເວົ້າງ່າຍໆຊະເນາະ. ສົມມຸດວ່າລາວໄດ້ມາຊື້ຢູ່ບ່ອນເກົ່ານີ້ ມັນຢູ່ໄດ້ເຮືອນ ມັນຍັງໄດ້ເຮືອນນ້ອຍ ເຮືອນອັນກະຕຸບອັນນັ້ນຢູ່ນີ້ ກະສ່ຳກັນໄດ້ກັບຖຽງນາພໍ່ຈ່ອຍ ຕອນທີ່ອັນກະຕຸບພໍ່ຈ່ອຍຢູ່ຕອນນີ້ນະພີ່ນ້ອງ. ລາວກະຍັງມີບ່ອນພັກບ່ອນເຊົານະພີ່ນ້ອງ ແຕ່ຕ້ອງໄດ້ສ້ອມແຊມຫ້ອງນ້ຳຫ້ອງໃນ ຕ້ອງໄດ້ປັບປ່ຽນ ໂຕໃດມັນຫັກມັນເພ ໂຕໃດມັນຫຼອກ ຈົນປ່ຽນໃຫ້ໃໝ່ເບິດຫັ້ນນະພີ່ນ້ອງ. ກະຄືວ່ານັ້ນແຫຼະພີ່ນ້ອງ ເພິ່ນເຮັດຖືກຕ້ອງແລ້ວເນາະພີ່ນ້ອງເນາະ. ຖ້າວ່າຄລິບນີ້ຖ້າວ່າຜິດພາດກະຕ້ອງກາບຂໍໂທດຂໍອະໄພນຳແມ່ໆ FC ເດີພີ່ນ້ອງເນາະ. ຈັ່ງໃດຖ້າວ່າວຽງເວົ້າບໍ່ຖືກບໍ່ຕ້ອງ ເວົ້າບໍ່ມ່ວນນວນຫູ FC ກະຕ້ອງກາບຂໍໂທດຂໍອະໄພຫຼາຍໆ. ເພາະວ່າເຮັດຄລິບຢູ່ເຮືອນພີ່ນ້ອງເອີຍ ມື້ນີ້ຍັງບໍ່ໄດ້ໄປທາງໃດຢູ່. ມີແຕ່ວ່າມື້ອື່ນພົບພໍ້ໃນຄລິບຕໍ່ໄປ ມື້ອື່ນກະຄືວ່າເຮົາຈະໄດ້ອັນ ແຈ້ງໃຫ້ FC ຮູ້ອີກເນາະພີ່ນ້ອງເນາະ ໄປທາງບ້ານເຮືອນຄຸນຕາຄຸນຍາຍ ເຮືອນນັ້ນແມ່ມຸດພໍ່ຈ່ອຍພີ່ນ້ອງເອີຍເນາະ ເຮືອນລຸງປອນ ເຮືອນອ້າຍລ້ຳຫັ້ນແຫຼະ ຍາດເຄືອຍາດຂອງເພິ່ນຫັ້ນແຫຼະພີ່ນ້ອງເອີຍ. ສຳລັບຄລິບນີ້ ບ່າວວຽງກະລ່ຳລາໄປແລ້ວ ຢູ່ດີມີແຮງພີ່ນ້ອງ ຂໍກ່າວຄຳວ່າສະບາຍດີເນາະ.